ອງກໍໄດ້ແລ້ວ. ເອົາອວດ ເດີ ເດີ. ຖືວ່າເຮືອນປະມານນີ້ກະຄືຊິບໍ່ມີບັນຫາເນາະ ພີ່ນ້ອງເນາະ. ທາງຄູ່ຄືທາງຄືທາງດຽວເນາະ. ງານກະເຕນກະໂກະໂກະກະຂີ້ໂມ ດຳໂອການນີ້ ອັນນີ້ລະມາໂຕະ ເອົາ ໂລະເພິ່ນກະ ກິນກັນເພິ່ນເລິກອີ່ຫຼີ ພີ່ນ້ອງເອີຍເນາະ. ເພິ່ນກິນກັນອີ່ຫຼີໄດ້ຢູ່ພີ້. ແຈ້ງ ໃບຫຍັງ ເພິ່ນເອີ້ນໃບຫຍັງ? ບໍ່ຮູ້ວະ ໃບ ໝາກສີດາ. ອໍ ໃບໝາກສີດາ. ອໍ ຕຳແລ້ວເອົາໄປເຮັດຫຍັງ? ໂອ້ ໃບຄັ້ນອັນເນື້ອປາຫັ້ນ. ເອົາ ຕຳ. ພີ່ນ້ອງເອີຍ ບໍ່ທ່ວງບໍ່ທັນຊ້ຳເນາະ. ເພິ່ນຍົກຍໍກັນແຕ່ເຊົ້າແຕ່ຊຽວອີ່ຫຼີນີ້ ພີ່ນ້ອງເອີຍເນາະ. ຕອນນີ້ 6 ໂມງກວ່າໆ ພີ່ນ້ອງເອີຍເນາະ 7 ໂມງເຊົ້າເນາະ. ມາບໍ່ທັນຊ້ຳ ພີ່ນ້ອງເອີຍເນາະ. ເພິ່ນຍໍກ່ອນເນາະ ເພາະວ່າມັນບໍ່ໄດ້ໃຫຍ່ເດ້ ພີ່ນ້ອງເອີຍເນາະ ເປັນປ່ຽງນ້ອຍໆ. ເພິ່ນພາກັນ ສອງ ສີ່ ຫົກ ແປດ 10 ຄົນ ພີ່ນ້ອງເອີຍເນາະ. ຮຽບຮ້ອຍແລ້ວເນາະ. ໂອ້ຍ ບໍ່ທັນຊ້ຳ ອັນ ບ່າວ ເອົາ ຢາຍກັນຢູ່. ເອັມຮ້ອຍ ເອັມຮ້ອຍຕອນເຊົ້າ. ເນາະ ພີ່ນ້ອງເນາະ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ກັນໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນຄືເກົ່າເນາະ. ມື້ນີ້ກະມາເບິ່ງການຍົກຍໍເຮືອນ ພີ່ນ້ອງເອີຍເນາະ. ແລ້ວກະຊື້ຂອງຢູ່ຂອງກິນມາໃຫ້ເປັນປາ ພີ່ນ້ອງເອີຍ ປາຢູ່ໃນລົດເນາະ. ອັນ ທັງຕະໂລະ ຕະໂລະ ໄວເນາະເອີຍ. ອັນ ໄປເອົາປາແດ່ນຳລົດ ນຳລົດ. ຍັງບໍ່ໄດ້ເຮັດອັນນັ້ນ ພີ່ນ້ອງເອີຍເນາະ ເປັນປາ ປານິນ. ເອົາເດີ ລໍສົກເດີ. ໂອ້ ພາກັນຍໍແຕ່ເຊົ້າອີ່ຫຼີນີ້ເນາະ. ໂອ້ຍ ເອົາ ສະບາຍດີ ສະບາຍດີເນາະ. ຈັກຄົນ ຈັກຄົນຍໍນີ້? ອ້າຍຊື້ອັນເອັມຮ້ອຍມາ 10 ຂວດພໍຢູ່ບໍ່? ຫຼາຍຂວດ ໝົດ ເອົາເມືອລະ ເມືອເບິດລະ. ໂດຍ ໂອ້ຍ ຍໍ ຍໍກ່ອນເລີຍ ເຂົາຢາກໄປວຽກ. ໄດ້ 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 ບໍ່ເປັນຫຍັງດອກ ບໍ່ເປັນຫຍັງເນາະ. ຍໍໂລດແຫຼະ ພີ່ນ້ອງເອີຍເນາະ. ມັນນ້ອຍໆເນາະ ວ່າແລ້ວກະເນາະ ມັນບໍ່ໄດ້ໜັກ. ກັບມັນເປັນປ່ຽງນ້ອຍໜ້ອຍດຽວ ເພິ່ນຍໍແປັບດຽວກະແລ້ວຫັ້ນນະ ພີ່ນ້ອງເອີຍເນາະ. ພາກັນຍໍແຕ່ຈັກໂມງອັນນີ້? ແຕ່ປະມານ 7 ໂມງ. ເອົາ ຕອນນີ້ 7 ໂມງແລ້ວຕອນນີ້. 7 ໂມງແລ້ວ. 7 ໂມງຕົງເລີຍຫັ້ນ ພີ່ນ້ອງເອີຍເນາະ. ຕັ້ງແຕ່ 6 ໂມງພຸ້ນແຫຼະເນາະ ຕາເວັນອອກ. ຍໍແຕ່ເຊົ້າອີ່ຫຼີ ພີ່ນ້ອງເອີຍເນາະ. ຕອນນີ້ທາງບ່າວຈັນກະມາຮອດເຮືອນນ້ອງເພິ່ນປະມານ 7 ໂມງເນາະ. ຊິແມ່ນເພິ່ນຍໍຕັ້ງແຕ່ 6 ໂມງພຸ້ນ ອັນນີ້ ພີ່ນ້ອງ. ຖ້າອ້າຍ 9 ໂມງກະໝູ່ວ່າຊິໄປວຽກ. ນັ້ນແຫຼະວ່າຈັ່ງໃດກະເອົາໄປຍົກກ່ອນ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໂລດ ເຮັດໂລດເນາະ. ອັນແນວກິນເດ້ ສະບາຍນີ້ ອັນອ້າຍເອົາປາມາໃນລົດນັ້ນເນາະ ໄປເອົາມາເຮັດເດີ ປານິນ. ມັນຊອຍຈຸເລີຍ ໄປເອົາໄປເນາະ. ເອົາມາເຮັດເບິ່ງຢູ່ ເອົາເຮັດຢູ່ໃສ ນີ້ບໍ່? ໂດຍ. ໂອ້ ທາງນັ້ນກະຊິແມ່ນງານດອງມື້ວານ ພີ່ນ້ອງເອີຍເນາະ ຍັງບໍ່ທັນເລີກຢູ່ ຕາມເບິ່ງເນາະ. ເອົາ ອັນ ກັບອັນໄປຊື້ອີ່ຫຍັງເກາະ ເບຍບໍ່ ອັນມາໃຫ້ໝູ່ ອັນຢູ່ຮ້ານລາວນີ້ ອັນແກັດໜຶ່ງເທົ່າໃດ? ອັນ ບໍ່ເຄີຍຊື້ ຖາມກ່ອນ. ດຽວໄປຖາມລາວກ່ອນກໍໄດ້ເນາະ ອັນກະປ໋ອງສັ້ນ ເອົາມາໃຫ້ອັນໝູ່ກິນຈັກອັນແກັດໜຶ່ງເດີເນາະ ປະມານ 300,000 ນີ້ແຫຼະ ອ່ະເນາະ ໄປອຸດໜູນຮ້ານ ຊ່ອຍສາວເພິ່ນນີ້ຢູ່ນີ້ພີ່ນ້ອງເອີຍເນາະ. ແມ່ເພິ່ນບອກວ່າລາວນ້ຳໃຈງາມ ແລ້ວເຮົາກໍຕ້ອງອັນອຸດໜູນຊ່ອຍລາວວ່າຊັ້ນພີ່ນ້ອງເອີຍເນາະ. ເມື່ອກີ້ນີ້ຊື້ M100 ຊ່ອຍເພິ່ນ ອັນນີ້ກໍຊື້ເບຍມາໃຫ້ອັນໝູ່ເນາະ. ພີ່ນ້ອງເອີຍເນາະ ເພື່ອຍົກເພື່ອຍໍຂຶ້ນໄປແລ້ວກໍບໍ່ແມ່ນມັນນ້ອຍເດີພີ່ນ້ອງເດີ ເອີງເຕີງຢູ່. ພໍດີເຍີ້ເນາະ ພໍດີເຍີ້ອັນວ່າຕາລາງເຮືອນເນາະ ບໍ່ເຍີ້. ໂອ້ ພໍ່ຊ່າງອັນ ຈັກຄົນພໍ່ຊ່າງອັນຍໍອັນຕອນເຊົ້ານີ້? ທຳຄູຢູ່ນີ້ແຫຼະ. ເບິດເທົ່ານີ້ບໍ່? ແມ່ນ. ມັນນ້ອຍເນາະ ປະມານ 10 ຄົນ. ມັນນ້ອຍ ມັນບໍ່ໄດ້ໃຫຍ່ເດ້ເນາະ. ແມ່ນ. ນີ້ພີ່ນ້ອງ ເຮົາໃຫຍ່ກໍແບບວ່າເຂົານັ່ງຊື່ໆ ເຂົາບໍ່ໄດ້ຈັບ ຈັບກໍມີແຕ່ຊ່ຳໃດມັນເຂົ້າໄດ້ແຫຼະ. ມັນບໍ່ມີໝ່ອງເນາະ. ແມ່ນ. ມັນເຕັມເດ້ພີ່ນ້ອງເອີຍ. ເມື່ອຕັ້ງຂຶ້ນໄປແລ້ວກໍບໍ່ໄດ້ນ້ອຍຈັກດີໄດ໋ພີ່ນ້ອງ ເຮັດເອີງເຕີງຢູ່ເນາະ. ຂຶ້ນທາງນີ້ບັນໄດເດີເນາະ. ເພິ່ນເຮັດອັນນີ້ໄວ້ພໍດີເລີຍພີ່ນ້ອງເອີຍ. ກາຍຂຶ້ນ ນີ້ກໍຊິເປັນອັນຫ້ອງນອນຕົວນີ້ເນາະ. ງາມໆໆໆ ພີ່ນ້ອງເອີຍເນາະ. ມາເຊົ້າຢູ່ໄດ໋ມື້ນີ້ພີ່ນ້ອງເອີຍ ແຕ່ວ່າບໍ່ສົ່ງບໍ່ທັນເນາະ ເພິ່ນພາກັນຍົກແຕ່ເຊົ້າວ່າຊັ້ນ. ຕາໂລເພິ່ນເນາະ ກະເພິ່ນວ່າຊິຖ້າທາງບ່າວຈັນ ແຕ່ວ່າໝູ່ຄູ່ເພິ່ນຢ້ານວ່າໄປທາງອື່ນວ່າຊັ້ນພີ່ນ້ອງເອີຍເນາະ. ບໍ່ເປັນຫຍັງເນາະ ຍໍແລ້ວກໍແລ້ວພີ່ນ້ອງເອີຍ. ເອົາເຮັດໄວກໍຍິ່ງດີວ່າຊັ້ນຊະເນາະ. ນີ້ ເຊົ້າຕູເລີຍມື້ນີ້ກໍໄດ້. ອຶບ ເດີ ເດີ. ງາມດີພີ່ນ້ອງເອີຍເນາະ ເສົາຊື່ຄັກ ບໍ່ຄົດບໍ່ໂຄ້ງ ແລ້ວກໍບໍ່ມີແປ້ວມີແມງເລີຍເນາະ. ເພາະວ່າເຮືອນນ້ອຍພີ່ນ້ອງເອີຍເນາະ ບໍ່ໄດ້ມີພິທີພິຕອງຫຍັງຫຼາຍວ່າຊັ້ນຊະ ລາວບໍ່ໄດ້ຖືຫຍັງເນາະ. ມາເບິ່ງເພິ່ນທາງອັນນັ້ນກ່ອນ. ເພິ່ນເຮັດກິນຢູ່ພີ້. ຊື້ມາ 8 ໂລພີ່ນ້ອງເອີຍເນາະ 8 ໂລ ໂຕລະ 2 ໂລກວ່າ. ອັນນີ້ອີກບໍ່? ເພິ່ນຂັງໄວ້ອີກບໍ່? ອັນນີ້ກໍສອງໂຕຢູ່ນີ້. ອັນນັ້ນເພິ່ນເຮັດກິນສາມໂຕ. ເຮັດເອົາເດີ ພາກັນເຮັດໂລດ. ເພິ່ນຊິເຮັດກິນແນວໃດ? ຊອຍ ເຮັດຊອຍເອົາ ເຮັດຊອຍ ຊອຍຈຸ. ອໍ ໂທ້ ຊອຍຈຸເອົາພີ່ນ້ອງເອີຍ. ໂອ້ຍ ຂ້ອຍບໍ່ກ້າກິນນຳແລ້ວຊອຍຈຸນີ້ເນາະ. ເອົາໂລດ ເອົາໂລດເນາະ ຕາມສະບາຍເດີ. ເຮັດເລີຍ ເຮັດເລີຍ. ອັນນີ້ກໍເປັນອັນນ່າ ປ່າຜື ປາອັນນີ້ເພິ່ນ ພີ່ນ້ອງເອີຍເນາະ. ແຕ່ກ່ອນລາວເຮັດນາ ລາວວ່າເນາະ ຢູ່ນີ້ ເປັນໄຮ່ນາລົງໄປເລີຍ. ນີ້ມັນກະປະເປັນປ່າຮົກເຄືອຫຼາຍເນາະ. ໂອ້ ອາກາດງາມເດີມື້ນີ້ພີ່ນ້ອງ ອາກາດດີຊ້ຳເນາະ. ໂອ້ໂທ້ ພີ້ທາງຕະໂລເພິ່ນເອົາເຄື່ອງດື່ມມາສູ່ໝູ່ຄູ່ເພິ່ນເນາະ. ເອົາເຫຼືອ ເອົາໄວ້ໂລດ ເອົາໄວ້ໂລດ ເອົາໄວ້ຊື້ນ້ຳກົງນ້ຳກ້ອນໃຫ້ໝູ່. ເອົາໂຕນີ້ເຂົ້າໃສ່ຕູ້ເຢັນ. ເອີ ໂອເຄ ເອົາເກັບຕູ້ເຢັນ. ເອີ ເນາະ ເອົາປັນສູ່ເພິ່ນກິນໂລດເນາະ. ລະວັງມັນຕີກັນກັບອັນວ່າເອັມຮ້ອຍເດີເນາະ. ກິນເອັມຮ້ອຍແລ້ວມາກິນເບຍ ມັນຕີກັນເດ້. ກາແຟຫົກຖົງລະ. ໂດຍ ລະວັງມັນດີດເດ້ເນາະ ມັນບໍ່ໄດ້ຫຼັບໄດ້ນອນໄດ້ຫັ້ນເນາະ. ສັ່ນຫົກກະໂຕເລີຍ. ເອົາກິນຫຼາຍແລ້ວມັນກະປ້ຳຫົວໃຈເດ້ ບໍ່ໄຫວເດ້ເນາະ. ໂອ້ ຂຶ້ນໂຄ້ງຂຶ້ນຫ້າງແບບນີ້ແລ້ວກະຄືຊິໄວເນາະພໍ່ເນາະ ບາດນີ້ເນາະ. ມີແຕ່ເພິ່ນຈັບຄືຄາງ ແລ້ວກະຈັບອັນວ່າໄມ້ຂໍ້ສົງຂໍ້ສອງມັນເນາະ. ຕ້ອງປູກ່ອນເດ້ເນາະພໍ່ເນາະ ມັນຈັ່ງເຮັດງ່າຍເນາະ. ເນາະ ຢ້ານວ່າເອົາເຂົ້າເອົາຂອງຂຶ້ນໄປວາງໄວ້ເທິງໆ ມັນຈັ່ງງ່າຍ. ແມ່ນ ເອົາຕົງໃສ່ ແລ້ວກະເອົາໄມ້ແປ້ນປູທຳມະດາຊື່. ປູພໍໄດ້ຂຶ້ນເທິງ. ເອີ ປູເອົາພາດໄວ້ກ່ອນເນາະ. ແມ່ນ ອັນນີ້ມັນສູງໂພດ ບໍ່ໄດ້ ຂຶ້ນບໍ່ໄດ້ດອກ. ເອີ ເອົາຕົງໃສ່ກ່ອນເນາະ. ເປັນຊາວບ້ານມາຊ່ອຍເນາະ. ບັນຍາກາດຕອນເຊົ້າ 7 ໂມງເຊົ້າເດີພີ່ນ້ອງເດີ ຕອນນີ້ເນາະ. ກະທາງຕະໂລເພິ່ນຫາຄູ່ຫາຄົນຍໍເຮືອນມື້ນີ້ເນາະ. ກະຖືວ່າລຽບຮ້ອຍເນາະ ບໍ່ທົ່ງບໍ່ທັນໃຫ້ພີ່ໃຫ້ນ້ອງເບິ່ງຊົມຊ້ຳ ພີ່ນ້ອງເອີຍເນາະ ກະບໍ່ເປັນຫຍັງເນາະ. ຊິແມ່ນເພິ່ນຍໍຕັ້ງແຕ່ 6 ໂມງຊຶ້ມພຸ້ນແຫຼະ ພີ່ນ້ອງເອີຍເນາະ. ໃຜ? ໂອ້ ໂອ້ຍເນາະ ອັນເຈົ້າຂອງອັນຮ້ານຄ້າເພິ່ນ ພີ່ນ້ອງເອີຍເນາະ ຊິໄປເຮັດວຽກລະ. ຕາ ບໍ່ໄດ້ກິນປາຊ້ຳແລ້ວຊັ້ນອັນນີ້ເນາະ. ໂອ້ຍ ເປັນຍາມວຽກແດ່ ພີ່ນ້ອງເອີຍເນາະ. ຊາວບ້ານເພິ່ນຟ້າວຍົກຍໍແລ້ວກໍຟ້າວໄປວ່າຊັ້ນຊະ. ໄມ້ນັ່ງນີ້ ໄມ້ນັ່ງນີ້ ໂຕນີ້ ໂຕນີ້ກໍສອງ. ເອີ ໄປ ພ້ອມ ນົກ ຂຶ້ນອີກ. ແມ່ນເລີຍ ຮະ ໄດ້ແລ້ວ ລວງກໍໄດ້ແລ້ວ. ເອົາອວດ ເດີ ເດີ. ພ້ອມກັນ ເອີ ໃຫ້ມັນຫັກ ພາກັນນັ່ງ. ໂອ້ ສູງເນາະພໍ່ເນາະ ບັດຍໍຂຶ້ນແລ້ວເນາະ. ສູງ. ບັດພໍ່ໄປເຮັດຄລິບເບິ່ງຢູ່ພໍ່ ເຖິງບໍ່ ເຖິງບໍ່? ໂຕນີ້ນະບໍ່? ແມ່ນ. ເຖິງ. ເອີ ພໍດີເນາະ. ໂອ້ ຜູ້ພີ່ນ້ອງ ພໍດີເພິ່ນເທໂຕນີ້ມັນກໍແຮງ. ແມ່ນ ພໍດີເທຍົກກັນນະ ພື້ນຂຶ້ນພໍດີເລີຍ. ໂດຍ. ເອີ ບໍ່ສູງພີ່ນ້ອງ ພໍດີເນາະ ພໍດີສ່ຳເຮືອນອາເຈືອງເນາະ ຄວາມສູງປະມານດຽວກັນ ເຮືອນຂອງບ່າວອາເຈືອງເພິ່ນ. ລູກສາວມາສົ່ງເງິນກັບເຂົ້າບໍ່? ເອີ ນີ້ທາງນ້ອງກະບານເພິ່ນ ນ້ອງອັນບູບານເພິ່ນອັນນັ້ນ ພີ່ນ້ອງເອີຍເນາະ. ເປັນໃດ ໜຶ້ງເຂົ້າເພື່ອເພິ່ນຢູ່ບໍ່? ຫຼາຍຢູ່ບໍ່ໜຶ້ງເຂົ້າ? ຜູ້ພີ່ນ້ອງເນາະ ນ້ອງເພິ່ນໜຶ້ງເຂົ້າ. ໂອ້ຍ ຄົນເພິ່ນບໍ່ຢູ່ກິນເຂົ້າຊ້ຳເນາະ ໄປເບິດແລ້ວ. ນີ້ພີ່ນ້ອງເອີຍ ໃຫ້ເພິ່ນມານັ່ງກິນຢູ່ນີ້ໂລດພີ່ນ້ອງເອີຍເນາະ. ອັນນີ້ຖ້ວຍບ່ວງນ້ອງເພິ່ນເອົາມາແຕ່ເຮືອນພຸ້ນບໍ່? ພີ່ນ້ອງເອີຍ ເພິ່ນຍໍແຕ່ເຊົ້ານີ້ເນາະ ບໍ່ທັນຊ້ຳ. ບໍ່ທັນ ບໍ່ທັນ ປ້າລຸງເພິ່ນບໍ່ເຫັນຊ້ຳ ຍໍເຮືອນເຈົ້າເນາະ. ເພິ່ນພາຢາກໄປວຽກພຸ້ນບໍ່ ເຫັນບໍ່? ໄປແລ້ວພີ່ນ້ອງເອີຍເນາະ. ບໍ່ກິນບໍ່ ເພິ່ນບໍ່ກິນບໍ່? ແບ່ງເມືອໃຫ້ເມຍລາວເດີ. ປາທາງລາວບ່າວຊື້ມາເຜື່ອຢູ່ເນາະ ເອົາໄວ້ໃຫ້ລາວໂຕໜຶ່ງເນາະ ຢ້ານລາວເວົ້າເດີ ບໍ່ໄດ້ກິນຊ້ຳ. ໄດ້ປັນກັນເດີ ບໍ່ໄດ້ເດີເນາະ. ພີ່ນ້ອງເອີຍເນາະ ເອົາເຮັດອັນນ່າ ຢູ່ເຮັດກິນຊ່ອຍອັນນ່າ ອັນນັ້ນເດີ ຊ່ອຍນ້ອງເພິ່ນເດີ. ທາງນ້ອງບົວບານເພິ່ນ ພີ່ນ້ອງເອີຍ. ກະເປັນດິນດອນຕອນຫຍ້າເນາະ ອາກາດດີຕອນເຊົ້າໆ ພີ່ນ້ອງ ເຢັນໆເນາະ. ຕາເວັນຫາກະບິດຂອບ ບັນຍາກາດຕອນ 7 ໂມງເຊົ້າ ພີ່ນ້ອງເອີຍ. ກະບໍ່ຕ້ອງຖືຫຍັງມາກມາຍວ່າຊັ້ນຊະເນາະ. ນັອດອັນ ນັອດບໍ່ລອງເພິ່ນກະພໍດີເນາະ ເອົາມາໃຫ້ເນາະ ມື້ວານເນາະ. ລຸ້ນເບິ່ງພີ່ນ້ອງເອີຍເນາະ ກະການຂຶ້ນໂຄງຂຶ້ນຮ່າງຮຽບຮ້ອຍແລ້ວມື້ນີ້ເນາະ ພີ່ນ້ອງເນາະ. ກະໃຫ້ທາງພໍ່ຊ່າງເພິ່ນດຳເນີນເບິ່ງ ມື້ນີ້ກະເພິ່ນຊິເຮັດຂັ້ນຕອນໃດແຫຼະກ່ອນ. ຟັງເດີ. ໂອ້ ພີ່ນ້ອງເອີຍ ສຽງຕູ້ສຽງກອງແດ່ເດີເນາະ ເພິ່ນເຮັດງານດອງຢູ່ເທິງບ້ານພຸ້ນ. ເພິ່ນປາຕີ້ກັນຢູ່ ພີ່ນ້ອງເອີຍ. ເປັນຄາງດຽວເດີພີ່ນ້ອງເດີເນາະ ບໍ່ໄດ້ເອົາຄາງຄູ່. ຖືວ່າເຮືອນປະມານນີ້ກະຄືຊິບໍ່ມີບັນຫາເນາະ ພີ່ນ້ອງເນາະ. ຄາງຄູ່ຄືຄາງດຽວເນາະ. ງານກະເຕນກະໂກະໂກະກະຂີ້ໂມ ດຳເອົາການນີ້ ອັນນີ້ລະມາໂຕະ ເອົາ ໂລະເພິ່ນກະວັງເດີເນາະ ຄ່ອຍໄດ້. ນີ້ກະຕ້ອງໄດ້ຕໍ່ເນາະ ເພາະວ່າພໍດີອັນນັ້ນພີ່ນ້ອງເນາະ ພໍດີກະເທີນ ຕໍ່ໃຫ້ອັນ ປະຢັດອັນ ເອົາຫ່າງໆ ມາໃສ່ຜູ້ໃດ 50 ສະດວກນະ 4 ແມັດ 50 ບໍ່ໃຫ້ ໃສ່ຜູ້ໃດກໍລອງເບິ່ງ ໄດ້ກິນນຳເຂົາ ລູກເຮົາໄປ ໄປເມືອເລີຍຍັງ. ເອົາມາດຕະຖານປົກກະຕິໂລດແຫຼະພີ່ນ້ອງເອີຍເນາະ ແຕ່ວ່າໂຕນີ້ແຫຼະເນາະ ມັນຕ້ອງໄດ້ພາດນີ້ ຕ້ອງໄດ້ຕໍ່ເນາະພໍ່ເນາະ. ເພາະວ່າໄມ້ພໍດີບໍ່ຮອດບໍ່ເຖິງເດ້ນີ້ພີ່ນ້ອງເອີຍ. ຂາວມັນຫຼຸດບໍ່ເຖິງ. ອັນນ່າພາດໄປຊິເຖິງບໍ່? ພາດໄປເຖິງ ເຖິງພໍດີເນາະ ພໍດີ 5 ແມັດພໍດີ. ສ່ຳກັນກັບກະຊອງນັ້ນແຫຼະ. ສ່ຳກັນ. ໂອ້ຍ ພໍດີຊັ້ນ ບໍ່ຕ້ອງຕໍ່ ບໍ່ໄດ້ຕໍ່ ເນາະ. ມີແຕ່ຂາວ ມີແຕ່ຂາວພຸ້ນຕໍ່ເນາະ ໄມ້ 48 ພຸ້ນເນາະ. ໂດຍ. ເປັນໄມ້ໜ້າ 10 ເນາະ ວ່າຊັ້ນ ເອົາສັ່ງມາໃຫ້ເໝາະສົມກັບອັນນ່າຂະໜາດເຮືອນແຫຼະພີ່ນ້ອງເອີຍເນາະ. ປົກກະຕິກໍໜ້າ 12 ເນາະ ແຕ່ວ່າມັນເປັນບ້ານຫຼັງໃຫຍ່ ອັນນີ້ ແນ່ນອນ ອັນໄກ່ລວມສົ່ງກິລະ ນີ້ລະແບບອັນນີ້ລະໄກ່ ນີ້ມັນຫຼົ່ນນະ. ເນາະ ໂອເຄຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກະວ່າຈັນມາສົ່ງຂອງກິນເນາະ ສົ່ງເປັນພວກນ້ຳເຄື່ອງດື່ມເນາະ ເຄື່ອງດື່ມເອັມຮ້ອຍກັບນ້ອງເພິ່ນໄປເອົາເຄື່ອງດື່ມເບຍນຳແດ່ພີ່ນ້ອງເອີຍເນາະ. ມື້ນີ້ກະເປັນມື້ສັນວັນດີເດີພີ່ນ້ອງເອີຍເນາະ ມື້ຍົກມື້ຍໍໂຕບ້ານຂອງນ້ອງບົວບານ ນ້ອງຕະໂລະ ມື້ນີ້ພີ່ນ້ອງເອີຍເນາະ. ກະຂໍໂທດຂໍອະໄພຫຼາຍໆເນາະ ທີ່ບໍ່ໄດ້ຖ່າຍທຳໃຫ້ແມ່ເບິ່ງພີ່ນ້ອງເອີຍເນາະ ຂັ້ນຕອນໂຕຍົກຍໍ ເພາະວ່າຊາວບ້ານເພິ່ນແບບຟ້າວໆ ພີ່ນ້ອງເອີຍ ເພິ່ນໄປວຽກໄປງານເພິ່ນເນາະ ເພິ່ນຍໍໄວແລ້ວໄວກໍໄປໄວວ່າຊັ້ນຊະເນາະ ບໍ່ເປັນຫຍັງພີ່ນ້ອງເອີຍ ໂຕເນາະ. ຈັ່ງໃດກໍສຳລັບການສ້າງສາລອບນີ້ພີ່ນ້ອງເອີຍເນາະ ກໍຕ້ອງຂໍຂອບພະຄຸນທາງແມ່ເນາະ ແມ່ໃຈບຸນແມ່ໃຈດີຈາກຝັ່ງໄທເນາະ ເພິ່ນຢູ່ທາງປະເທດສະວິດພີ່ນ້ອງເອີຍເນາະ ເພິ່ນກໍໄດ້ເສຍສະຫຼະປັດໄຈເນາະ ສ່ວນໂຕອັນມີຄ່າພີ່ນ້ອງເອີຍເນາະ ຊົດຊ່ວຍຄອບຄົວນີ້ໃຫ້ມີບ້ານເຮືອນຊານອັນແໜ້ນໜາເນາະ. ອັນນີ້ກໍຖືວ່າ ໂອ້ ພີ່ນ້ອງ ພຽງພໍແລ້ວສຳລັບອັນຄອບຄົວໜຶ່ງເນາະ ບໍ່ເວີວັງເກີນໄປ ແລ້ວກໍບໍ່ໃຫຍ່ເກີນໄປເນາະ ແລ້ວກໍບໍ່ນ້ອຍເກີນໄປ ວ່າຊັ້ນຊະ ກໍພໍດີພໍດີ ພໍຢູ່ເນາະ. ເຮົາເຮັດໃຫ້ເພິ່ນພໍຢູ່ ບໍ່ໄດ້ເຮັດໃຫ້ເພິ່ນແບບລ່ຳລວຍພີ່ນ້ອງເອີຍເນາະ ໃຫ້ເພິ່ນຊ່ວຍຕົວເອງໄປນຳເນາະ ຂັ້ນຕອນການໃຊ້ຊີວິດເນາະ. ອັນນີ້ເຮົາກໍເນລະມິດໃຫ້ເພິ່ນຢູ່ເຊົາແບບສະດວກສະບາຍວ່າຊັ້ນຊະ ບໍ່ຕ້ອງກັງວົນເລື່ອງເຮືອນເນາະ. ນີ້ກໍພໍແຮງແລ້ວພີ່ນ້ອງເອີຍ. ງາມໆໆເນາະ ເສົາຊື່ລະອຽດກິບເລີຍ ເສົາເລີຍພີ່ນ້ອງເອີຍເນາະ. ມີແຕ່ເອີ້ນໝູ່ກິນເຂົ້າເດີ ຈັກໜ້ອຍເດີ. ສຽງໂຕສ່ຳນີ້ຍັງບໍ່ຮູ້. ຕາຍເລີຍ. ຕູ້ອັນໃດຢູ່ອັນເຮືອນດອງມື້ວານນີ້ບໍ່? ແມ່ນ. ປາໂທ້ ຍັນຄ່ຳອີກແລ້ວ ມື້ນີ້ກໍຄ່ຳອີກ ແຕ່ເບິ່ງນີ້. ຕອນເຊົ້າພຸ້ນຈັ່ງໂທເລີຍ. ນ້ອງກໍຍັງຄາວຽກ ກໍບໍ່ຄາແລ້ວ ຢູ່ຫັ້ນເລີຍ. ກິນກັນພິລຶກອີ່ຫຼີພີ່ນ້ອງເອີຍເນາະ ເພິ່ນກິນກັນອີ່ຫຼີແລ້ວຢູ່ພີ້. ໂທ້ ແຈ້ງ. ເນາະ ໃຫ້ນ້ອງເພິ່ນຊ່ອຍຊ່າງເພິ່ນພີ່ນ້ອງເອີຍເນາະ. ແລ້ວແລ້ວວ່າຊັ້ນ ອັນນ່າ ເຮັດຕັດຫຍ້າສຳເລັດແລ້ວເນາະ ມີແຕ່ໃຫ້ເພິ່ນຈັບໄມ້ຈັບຕອກຊ່ອຍຊ່າງເພິ່ນນຳເນາະ. ອັນແລ້ວແລ້ວບໍ່ ອັນຕັດຫຍ້າ? ຍັງ ຍັງຢູ່. ໂອ້ຍ ນຶກວ່າແລ້ວເລີຍນະ. ຊ່ອຍຊ່າງກ່ອນເນາະ ຈັບໄມ້ຈັບຫຍັງຊ່ອຍຊ່າງເພິ່ນກ່ອນ. ວ່າລາວໄປງານດອງມື້ວານນີ້ວ່າຊັ້ນພີ່ນ້ອງເອີຍເນາະ ເພິ່ນ ເບິ່ງ ເຮັດກິນວານນີ້ ເມຍຄູວ່າ ຕະຫຼົກຜັກໃຫ້ຂ້ອຍຕັບແດ່ ຜັກບັດດຽວຖືກມືເລີຍ ເມືອເລີຍ ເມົາເລີຍ. ອ່ະ ໂອເຄຊະພີ່ນ້ອງເນາະ ໃຫ້ເບິ່ງຊົມສ່ຳນີ້ກ່ອນ ບັນຍາກາດເນາະ ພາບທາງຂອງບ້ານ ອ່ະ ກະງົດງາມເດີພີ່ນ້ອງເອີຍເນາະ ແບບແຜນສ້າງຂະໜາດເບິ່ງສ່ຳນີ້ກະຮູ້ໄດ້ເນາະວ່າສີໄມ້ລາຍມືເພິ່ນບໍ່ທຳມະດາພີ່ນ້ອງເອີຍເນາະ ນີ້ ລະອຽດກິບເນາະ ຊື່ເປະເລີຍພີ່ນ້ອງເອີຍເນາະ ກວ້າງ 5 ເນາະ ຍາວ 5 ພີ່ນ້ອງເອີຍເນາະ ເວົ້າງ່າຍໆ 5 ຄູນ 5 ເນາະ. ເອົາເບີລາວກ່ອນ ດຽວທາງບ່າວຈັນອອກຫາກິນເຂົ້າກິນນ້ຳຊ່ວງເຊົ້າກ່ອນ ດຽວຊ່ວງທ່ຽງຈັ່ງມາອັບເດດຄວາມຄືບໜ້າຂອງຊ່າງເພິ່ນນຳກັນອີກຮອບໜຶ່ງເນາະ. ອ່ະ ບໍ່ສົ່ງບໍ່ທັນເດີພີ່ນ້ອງເດີ ມື້ນີ້ກໍບໍ່ເປັນຫຍັງເນາະ ຊ່າງເພິ່ນຍໍແຕ່ເຊົ້າແຕ່ຊຽວເນາະ ບໍ່ໄດ້ພີ່ບໍ່ໄດ້ນ້ອງເບິ່ງຊ້ຳພີ່ນ້ອງເອີຍ ກະ ອ່ະ ເນາະ ຕິດຕາມຄລິບໜ້າແລ້ວກັນເນາະ ຄລິບນີ້ໃຫ້ພວກເພິ່ນກິນເຂົ້າຊະພີ່ນ້ອງເອີຍເນາະ. ໂອ້ຍເນາະ ອັນນີ້ທາງນ້ອງຊາຍອັນຂອງຕະໂລເພິ່ນພີ່ນ້ອງເອີຍ ຊອຍກິນແບບອັນຢູ່ປ່າຢູ່ດົງເລີຍເນາະ. ຊອຍເລີຍນະ ທຳຢູ່ນີ້. ໂອ້ ເອົາຜັກ ບໍ່ໄດ້ໃສ່ສົ້ມບໍ່? ອັນວ່າຊີ້ນປາບໍ່ໄດ້ໃສ່ບໍ່? ບໍ່ຄັ້ນສົ້ມບໍ່? ບໍ່ໄດ້ຄັ້ນບໍ່? ມັນແຫ້ງໂພດ. ໂອ້ ມີແຕ່ຊອຍຈ້ຳແຈ່ວເລີຍ. ຊື້ປາ 8 ໂລພີ່ນ້ອງເອີຍເນາະ ເງິນສ່ວນທີ່ເຫຼືອກໍຊື້ເປັນພວກເບຍເນາະ ກັບ M100 ພີ່ນ້ອງໃຫ້ເພິ່ນ ກະ ອ່ະ ສຳເລັດມື້ນີ້ພີ່ນ້ອງເອີຍເນາະ ມີແຕ່ໃຫ້ຊ່າງເພິ່ນດຳເນີນໄປກ່ອນມື້ນີ້ເນາະ. ທາງບ່າວຈັນຂໍໂຕກ່ອນເດີ ສຳລັບຄລິບນີ້ພີ່ນ້ອງເນາະ ເຈີກັນໃໝ່ ດຽວຊ່ວງໜ້າຊິພາພີ່ພານ້ອງມາອັບເດດໃໝ່ອີກພີ່ນ້ອງເອີຍເນາະ. ກະງົດງາມເນາະ ໃຫຍ່ເດີພີ່ນ້ອງເດີເນາະ 5 ຄູນ 5 ບໍ່ໄດ້ນ້ອຍເດີເຈົ້າເນາະ. ອ່ະ ຈັ່ງໃດກະຕິດຕາມເບິ່ງຊົມກັບບ່າວຈັນອີກຕໍ່ໄປເນາະ. ຄລິບນີ້ຂອບພະຄຸນຫຼາຍໆ ໄປກ່ອນພີ່ນ້ອງເອີຍເນາະ. ອັນຕະໂລ ພາກັນກິນໂລດເດີ. ດຽວອ້າຍອັນກັບມາໃໝ່. ອໍ ໄດ້ອັນຊື້ມາອີກບໍ່? ໂດຍ ຍັງ 2 ໂລ. ໂອເຄ ເອົາຕະປູ 10 ອີກ 2 ໂລ. ໂດຍ. ແລ້ວກະມີຕະປູຫຍັງອີກແດ່ ເພິ່ນບອກ? ໝົດເທົ່ານັ້ນ. ເອົາແຕ່ຕະປູ 10 ເນາະ. ໂດຍ. ໂອເຄ ໂອເຄ ດຽວອ້າຍຊື້ມາໃຫ້ເດີ. ໂດຍ. ອັນຢູ່ແຖວນີ້ກໍມີບໍ່? ຢູ່ໃກ້ໆນີ້. ວ່າເອົາຕະປູລາວ. ຕ້ອງຢູ່ພຸ້ນເນາະ. ໂດຍ. ຕະປູຫວຽດມັນອ່ອນ. ມັນອ່ອນ ຕັ້ງລະວ່າໃຫຍ່ໂພດ. ໂອເຄ ໂອເຄ ດຽວເອົາມາອີກ 2 ໂລເນາະ. ໂດຍ. ໂອເຄ ພາກັນກິນໂລດເດີ. ໂດຍ. ເນາະ ພາກັນກິນເລີຍ ພາກັນກິນເລີຍ. ທາງອ້າຍອັນໄປຊື້ຕະປູໃຫ້ກ່ອນ ດຽວຊິເຂົ້າມາໃໝ່ຊັ້ນເນາະ. ໂດຍ. ເນາະ. ອັນນີ້ຕຳຫຍັງນີ້? ຕຳໃບຫຍັງ? ເພິ່ນເອີ້ນໃບຫຍັງ? ບໍ່ຮູ້ວ່າ ໃບໝາກສີດາ. ໂອ້ ໃບໝາກສີດາ. ອໍ ຕຳແລ້ວເອົາໄປເຮັດຫຍັງ? ໂອ້ ໄປຄັ້ນອັນເນື້ອປາຫັ້ນ. ເອົາ ຕຳເລີຍ ຕຳເລີຍເນາະ. ຖ່າຍໝົດຜູ້ບ່າວຫັ້ນ. ຜູ້ບ່າວ FC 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 ເນາະ. ໂອ້ຍ ນຶກວ່າຜູ້ບ່າວອັນໄປປາຕີ້ນຳເພິ່ນ ເພິ່ນບໍ່ໄດ້ໄປເນາະ. ໄປແລ້ວ ເຊົາແລ້ວ. ໂອ້ ໄປແຕ່ຄືນນີ້ ໄປແຕ່ຄືນນີ້ພຸ້ນ. ແມ່ນ. ກໍເລີຍມາຫາມເສົາຊ່ອຍຕະໂລະເພິ່ນມື້ນີ້ເນາະ. ເອົາແລ້ວ. ຄັກຢູ່ຊະພີ່ນ້ອງ ຍັງອັນວ່າ ຍັງມາຫາມເສົາໄດ້ຢູ່ເນາະ ຍັງເກັ່ງຢູ່. ຍັງມີເຫື່ອມີແຮງ. ຍັງມີເຫື່ອມີແຮງຢູ່. ຢ້ານແຈ້ງໝົດແລ້ວມື້ນີ້ກະເນາະ ຢ້ານຄ່ຳພຸ້ນ ແຈ້ງພຸ້ນແລ້ວຊິເລີກ ແຕ່ເບິ່ງ. ນີ້ອັນເປັນຕົ້ມອັນຫົວພີ່ນ້ອງ ຕົວນີ້ຕົ້ມຫົວປາ. ເອົາ ກິນ ນຢູ່ເຮືອນຕາໂລກ່ອນ ຈັ່ງໄປຕໍ່ຊະເນາະ ພີ່ນ້ອງເນາະ. ໄປ ຂໍໂຕກ່ອນຄລິບນີ້ ພີ່ນ້ອງ ເຈີກັນໃໝ່ເດີ.